ຄົນເວນນີ້ມັນຍັງຍົກໂທດໃຫ້ເຈົ້າໄດ້ ແລະ ບໍ່ຈອງລ້າງຈອງຜານເຈົ້າ. ແຕ່ກຳທີ່ເຈົ້າເຮັດໄວ້, ກຳຊົ່ວທີ່ເຈົ້າເຮັດໄວ້ ດ້ວຍກາຍ, ດ້ວຍວາຈາ, ດ້ວຍໃຈນີ້ນະ, ມັນບໍ່ເຄີຍອະໂຫສິກຳໃຫ້ເຈົ້າກັນແລະກັນ. ມັນໄດ້ໂອກາດຍາມໃດ ມັນປະຫານເຈົ້າແນ່ນອນ. ມັນນຳຄວາມທຸກເຂົ້າໄປໃຫ້ເຈົ້າແນ່ນອນ. ທີ່ພວກເຮົາທຸກກັນຢູ່ ເດືອດເນື້ອຮ້ອນໃຈເລື່ອງນີ້ເລື່ອງນັ້ນ, ກະວົນກະວາຍໃຈໃນເລື່ອງນີ້ເລື່ອງນັ້ນ, ສິ່ງທີ່ມັນຜ່ານມາແລ້ວກະເດືອດເນື້ອຮ້ອນໃຈ, ສິ່ງທີ່ມາບໍ່ຮອດກະກະວົນກະວາຍນຳມັນຢູ່. ບໍ່ພໍໃຈສິ່ງນີ້, ບໍ່ພໍໃຈສິ່ງນັ້ນ, ຄວາມໂລບໂມໂທສັນຢາກໄດ້ເກີນກຳລັງມັນເກີດຂຶ້ນ. ຄວາມຖືເນື້ອຖືໂຕ, ແຂ່ງໄດ້ແຂ່ງດີ, ຄວາມຂີ້ຖີ່, ຄວາມຊິງຊັງ ເປັນຕົ້ນນີ້ນະ, ມັນເກີດຂຶ້ນຍ້ອນຫຍັງ? ຍ້ອນບໍ່ມີສະຕິ. ເຫັນບໍ່? ຍ້ອນບໍ່ມີສະຕິ. ຄົນໂກດໝູ່ນີ້ມີສະຕິບໍ່? ພໍ່ແມ່ອອກວ່າ ໂກດໝູ່ດຸຢູ່ບໍ່ລະ? ສະແດງວ່າຂາດສະຕິຢູ່ເນາະ. ເຫັນບໍ່? ພະພຸດທະເຈົ້າເວົ້າຈັ່ງຊີ້ເດ້. ພະອົງບອກວ່າ ອະນັດຖະຊະນະໂນໂທໂສ ໂທໂສຈິດຕັບປະໂກປະໂນ ພະຍະມັນຕະລະໂຕຊາຕັງ ຕັງຊະໂນນາວະພຸດຊະຕິ. ທຸດໂຖອັດຖັງນະຊານາຕິ ທຸດໂຖທຳມັງນະປັດສະຕິ ອັນທະຕະມັງຕະທາໂຫຕິ ຍັງໂທໂສສະຫະເຕນະລັງ. ຄວາມໂກດນີ້ນະ ມັນເຮັດໃຫ້ຈິບຫາຍ ເພິ່ນວ່າ ເຮັດໃຫ້ສິ່ງທີ່ບໍ່ເປັນປະໂຫຍດ. ຄວາມໂກດເຮັດໃຫ້ຈິດໃຈເຮົາກຳເລີບ. ຄົນໂກດຍ່ອມບໍ່ຮູ້ປະໂຫຍດ, ຄົນໂກດຍ່ອມບໍ່ເຫັນທຳ. ມື້ໃດກໍຕາມ ຄວາມໂກດຄອບງຳຈິດໃຈບຸກຄົນໃດ, ຄວາມມືດຕື້ກໍປາກົດໃນເວລານັ້ນ. ຄັນໂກດຂຶ້ນມານີ້ມືດຕື້ແນ່ນອນ ຍາດໂຍມ. ມືດແປດດ້ານ ເຂົາມັກເວົ້າແມ່ນບໍ່? ມືດຕື້ເລີຍ. ພໍທຳຮ້າຍຄົນອື່ນກໍທຳຮ້າຍ, ພໍທຳຮ້າຍຕົນເອງກໍທຳຮ້າຍ, ພໍທຳຮ້າຍວັດຖຸເຂົ້າຂອງ ທຳຮ້າຍໝົດ. ຄົນໂກດນີ້ ເຫັນປະໂຫຍດບໍ່? ບໍ່ຮູ້ອັດ ບໍ່ເຫັນທຳ. ພະພຸດທະເຈົ້າບອກຈັ່ງຊີ້ ມືດແປດດ້ານ. ສະນັ້ນ ຄົນໂກດກໍຄືຄົນບໍ່ມີສະຕິ. ຄົນໂລບຄືກັນ, ໂລບຢາກໄດ້ນີ້ຢາກໄດ້ນັ້ນ, ບາງເທື່ອມັນຢາກໄດ້ແຮງເກີນກຳລັງ, ມັນຕ້ອງຂ້າເຂົາ, ຂ້ອຍກໍຕ້ອງເຮັດ ແມ່ນບໍ່? ສຸກບໍ່ຂ້າຄົນອື່ນນີ້? ທຸກເນາະ. ມັນຕ້ອງບຽດບຽນຄົນອື່ນ, ຕ້ອງກັ່ນແກ້ງລັງແກຄົນອື່ນ, ຕ້ອງເອົາລັດເອົາປຽບຄົນອື່ນ, ເພາະຄວາມໂລບທີ່ມັນເກີດຂຶ້ນນີ້ກໍມີ. ສະແດງວ່າຄົນໂລບບໍ່ມີສະຕິແລ້ວມັນທຸກ. ຂີ້ຖີ່ນີ້ສຸກຫຼືທຸກ? ແມ່ອອກຂີ້ຖີ່ ເຄີຍຂີ້ຖີ່ບໍ່? ໂດຍສະເພາະຕອນຍັງນ້ອຍເນາະ, ເອົາອີ່ຫຍັງ ເອົາເຂົ້າກັບຊີ້ນຫຼອດໄປກິນຢູ່ໂຮງຮຽນກໍໄດ້ເຊື່ອງ, ບໍ່ເຊື່ອງບໍ່ໄດ້ເດ້ ໝູ່ຊິລັກກິນ. ເພິ່ນຈົກເຂົ້າອອກມາເຄິ່ງໜຶ່ງ, ເອົາຕອງຊີ້ນຫຼອດຍັດເຂົ້າໄປໃນກາງຕິບເຂົ້າ ແລ້ວເອົາເຂົ້າຍັດທັບໄວ້ອີກ. ຄັນໝູ່ເປີດເຫັນແລ້ວໝູ່ຊິກິນ. ຂີ້ຖີ່ເນາະ, ແມ່ນຂີ້ຖີ່ບໍ່ນີ້? ສະແດງວ່າຄວາມຂີ້ຖີ່ເກີດຂຶ້ນແລ້ວມັນເປັນທຸກ ແມ່ນບໍ່? ເວລາມີຄົນມາຂໍ ມີຄົນຢາກໄດ້ອີ່ຫຍັງຢ່າງໃດຢ່າງໜຶ່ງຂອງເຮົານີ້ນະ, ມັນບໍ່ຢາກຈະໃຫ້ ມັນທຸກ, ພະຍາຍາມເຊື່ອງເລ້ນ ພະຍາຍາມປິດບັງ ແມ່ນບໍ່? ບາງເທື່ອຕ້ອງຕົວະເນາະ. ຫຼານນ້ອຍມາຂໍເງິນນຳແມ່ຍ່າເພິ່ນ, ຍ່າ ຂໍເງິນແດ່. ກູບໍ່ມີ ເພິ່ນວ່າ. ທີ່ແທ້ແລ້ວເພິ່ນຍັດເຂົ້າໄປໃນເສື້ອໝາກຕອງແລງເພິ່ນແຫຼະ. ເພິ່ນມີເສື້ອໝາກຕອງແລງອັນໜຶ່ງແມ່ນບໍ່? ໄວ້ເຊື່ອງເງິນຫຼານນ້ອຍ. ເນຍ ມັນເປັນແບບນີ້ແຫຼະຍາດໂຍມ, ຄວາມຂີ້ຖີ່ມັນເກີດຂຶ້ນ. ອັນນີ້ຍົກເວົ້າເລື່ອງລາວທີ່ທຳມະດາໃຫ້ຟັງ, ແຕ່ປົກກະຕິຂອງຄວາມຂີ້ຖີ່ມັນເກີດຂຶ້ນ ມັນມັກເຊື່ອງຊ້ອນ. ມັນບໍ່ພໍໃຈທີ່ຂອງຕົວເອງຈະເປັນສາທາລະນະແກ່ຜູ້ອື່ນ. ມັນທຸກ, ບາງເທື່ອນອນບໍ່ຫຼັບ ຍາດໂຍມ, ຢ້ານຂອງຂອງຕົວເອງໄປເປັນສາທາລະນະແກ່ຜູ້ອື່ນນີ້ນະ. ເອະ ມັນທຸກ. ຄົນມີສະຕິຂີ້ຖີ່ບໍ່? ບໍ່ຂີ້ຖີ່ມັນກໍບໍ່ທຸກ. ເວລາຖືເນື້ອຖືໂຕນີ້ທຸກບໍ່? ທຸກເນາະ. ບາງເທື່ອເຮືອນຂ້າງໆເຮືອນນັ້ນແຫຼະ ເຂົາເຮັດດອງ ເຂົາກໍບໍ່ສົ່ງແລ້ວ ບັດເຊີນນະ, ເຮືອນໃກ້ໆກັນກໍເລົ່າເອົາເນາະ. ມື້ອື່ນມາເດີ ມື້ນີ້ມື້ນັ້ນຢ່າໄປໃສເດີ ມານຳກັນເດີ. ບໍ່ ຂ້ອຍບໍ່ໄປ ບັດເຊີນກໍບໍ່ໃຫ້ຂ້ອຍ ເພິ່ນວ່າ. ເອີ ບາງເທື່ອກໍເກີນໄປເນາະ, ເຮົາຖືເນື້ອຖືໂຕເກີນໄປເບິດບໍ່? ເກີນໄປໂພດບໍ່? ອັດຕາຕົວຕົນຫຼາຍນີ້ມັນທຸກເດ້ ມັນທຸກ. ບາງເທື່ອກໍເໝືອນຈະເປັນເຊັ່ນນັ້ນ, ຍ່າງກາຍໜ້າກັນເຂົາບໍ່ທັກທາຍ ທຸກແລ້ວເຮົາ. ໂອ້ຍ ບໍ່ເຫັນຫົວຜູ້ໃຫຍ່ເລີຍເນາະ ພວກເຈົ້ານີ້ເນາະ ຜູ້ໃດ. ບາງເທື່ອມັນເປັນໄປແບບນັ້ນ. ຄົນມີສະຕິບໍ່ເນຍ? ບໍ່ມີສະຕິ. ດີບໍ່ຄົນບໍ່ມີສະຕິເນຍ? ບໍ່ດີ, ມັນທຸກຕົວເອງແຫຼະ ແລ້ວມັນຈະບັນດານຄວາມທຸກອອກໄປໃຫ້ເຂົາບັດນີ້. ເຫັນເຂົາເຮັດຢ່າງອື່ນກໍບໍ່ຢາກຊ່ອຍ ບໍ່ຢາກເຫຼືອແລ້ວ ເລີ່ມເວົ້າຄຳເວົ້າຄຳຈາທີ່ບໍ່ມ່ວນກັບເຂົາແລ້ວ ຖືເນື້ອຖືຕົວຫຼາຍ ເຂົາບໍ່ລົມນຳເດ້ ແມ່ນບໍ່? ໂອ້ ບໍ່ມີສະຕິນີ້ມັນມີອັນຕະລາຍຢູ່ເດ້ນີ້ເນາະ. ຄັນມີສະຕິຂຶ້ນມາເດ້ລະ ມັນກໍປະສົບແຕ່ຄວາມສຸກ ບໍ່ມີພວກເນີ້ຍ ຄວາມໂລບ ຄວາມໂກດ ຄວາມຫຼົງ ບໍ່ມີຄວາມຂີ້ຄ້ານ ທໍ້ແທ້ທໍ້ຖອຍ ບໍ່ມີຄວາມຂີ້ຖີ່ ບໍ່ມີຖືເນື້ອຖືໂຕ ບໍ່ມີຄວາມແຂ່ງໄດ້ແຂ່ງດີ ບໍ່ມີ. ໂອ້ຍ ມັນສຸກ. ລາວກໍເລີຍບອກວ່າ ສະຕິມາສຸຂະເມທະຕິ ຜູ້ມີສະຕິຍ່ອມຢູ່ເປັນສຸກ. ສະຕິມະໂຕສຸເວເສຍໂຍ ຄວາມປະເສີດ ຄວາມຈະເລີນ ຄວາມດີງາມ ຍ່ອມມີແກ່ຜູ້ມີສະຕິຢູ່ເນືອງໆ. ຄວາມສຸກມາຕະຫຼອດແນ່ນອນຄັນມີສະຕິ. ເປັນຫຍັງຄົນເຮົາຈຶ່ງມັກເຂົ້າວັດ ມັກໄປປະຕິບັດທຳ? ຍ້ອນວ່າມັນໄດ້ອາໄສບໍລິບົດສະຖານທີ່ປະຕິບັດທຳຫັ້ນນະ ນ້ອມໃຈເຮົາໃຫ້ມີສະຕິຢູ່ເນືອງໆ. ເມື່ອມີສະຕິຢູ່ເນືອງໆ ຄວາມສຸກມັນກໍເກີດຂຶ້ນຢູ່ເນືອງໆ ເກີດຂຶ້ນຢູ່ເນືອງໆ ບໍ່ຄືບ່ອນອື່ນຫັ້ນນະ. ສະນັ້ນເພິ່ນກໍເລີຍນິຍົມ ນິຍົມໄປວັດ. ເອົາ ອາຈານເຮັດບ້ານໃຫ້ເປັນວັດບໍ່ໄດ້ບໍ່ອາຈານ? ໄດ້ ບໍ່ຜິດອີ່ຫຍັງ. ປະຕິບັດທຳຢູ່ບ້ານບໍ່ໄດ້ບໍ່? ໄດ້. ຮັກສາສິນຢູ່ບ້ານໄດ້ບໍ່? ໄດ້ ໄດ້ໝົດແຫຼະ. ຕ່າງກັນແຕ່ວ່າສະຖານທີ່ອາດຈະບໍ່ອຳນວຍໃນບາງຢ່າງບາງປະການຊື່ໆ ແຕ່ກໍບໍ່ແນ່ເດ້. ໄປວັດບາງວັດ ແມ່ຊີກໍ ໂອ້ຍ ຈະແມ່ນມັກຂີ້ຈົ່ມ ແມ່ຊີກໍໄດ້ເນາະ ແມ່ນບໍ່? ດຽວກໍຈົ່ມຄວນນີ້ ດຽວກໍນິນທານັ້ນ ດຽວກໍຊວນກັນແຕກເປັນພັກເປັນພວກເປັນກົກ ເປັນຕາໄປບໍ່ແບບນີ້? ໂອ້ ມັນກໍເຮັດໃຫ້ລຳຄານໃຈເນາະ ມັນບໍ່ເປັນເຫດໃຫ້ມີສະຕິ ໃຫ້ມີສຳປະຊັນຍະອີ່ຫຍັງເດ້. ສະນັ້ນຄົນໄປວັດກໍຄືຢາກມີຄວາມສຸກ ເພາະຄິດວ່າສະຖານທີ່ນີ້ຈະເຮັດສະຕິໃຫ້ເກີດຂຶ້ນຢູ່ເນືອງໆເນາະ. ນີ້ແຫຼະ ລາວເລີຍເວົ້າແບບນີ້. ລາວກ່າວຕໍ່ໄປວ່າ ເວລາຈະປະລິມຸດຈະຕິ ຜູ້ມີສະຕິຍ່ອມພົ້ນຈາກເວນ. ແມ່ນຫຍັງຄືເວນແມ່ອອກ? ຄວາມໂກດເຄືອງ, ຄວາມຜູກໂກດ, ຄວາມພະຍາບາດມາດຮ້າຍ, ຄວາມຄິດບຽດບຽນ, ນີ້ເອີ້ນວ່າເວນ. ນີ້ເອີ້ນວ່າເວນ. ເພິ່ນບອກວ່າຜູ້ມີສະຕິນີ້ນະ ຍ່ອມພົ້ນຈາກເວນ ເພິ່ນວ່າ. ຈະບໍ່ໂກດເຄືອງໃຜ ຜູ້ມີສະຕິເນ່ຍ, ຈະບໍ່ພະຍາບາດມາດຮ້າຍຜູ້ໃດ, ຈະບໍ່ຄິດບຽດບຽນຜູ້ໃດໃຫ້ພິນາດ ໃຫ້ຈິບຫາຍ ໃຫ້ໄດ້ຮັບຄວາມທຸກ. ອັນນີ້ເອີ້ນຜູ້ບໍ່ມີເວນ. ຄັນມີສະຕິແລ້ວມັນຈະບໍ່ມີເວນ. ລາວເລີຍຈົບຄາຖາສີ່ບາດຄາຖານີ້. ສະໄໝນັ້ນພະຜູ້ມີພະພາກເຈົ້າກະເລີຍໄດ້ຕອບ ກ່າວຄາຖາຕອບອອກໄປວ່າ ສະຕິມະໂຕ ສະທາພັດທັງ ສະຕິມາສຸຂະເມທະຕິ ສະຕິມະໂຕສຸເວເສໂຍ ເວລານະປະລິມຸດຈະຕິ. ຜູ້ມີສະຕິຍ່ອມປະສົບແຕ່ຄວາມຈະເລີນ ຄວາມດີງາມຢູ່ຕະຫຼອດການທັງປວງ. ຜູ້ມີສະຕິຍ່ອມໄດ້ຄວາມສຸກ. ຜູ້ມີສະຕິ ຄວາມຈະເລີນຍ່ອມມີແກ່ເຂົາເນືອງໆ, ແຕ່ຜູ້ມີສະຕິຍັງບໍ່ພົ້ນຈາກເວນ. ພະພຸດທະເຈົ້າບອກວ່າມີສະຕິຍັງບໍ່ພົ້ນຈາກເວນໃດ. ເປັນຫຍັງຈັ່ງບໍ່ພົ້ນຈາກເວນລະ? ບາງຄັ້ງບາງຄາວເຮົາກໍມີສະຕິເນາະ, ແຕ່ວ່າຕອນຂາດສະຕິມາເປັນແນວໃດ? ຕອນຂາດສະຕິມາ ໂກດຜູ້ນີ້ ເຄືອງຜູ້ນັ້ນ ບໍ່ພໍໃຈຜູ້ນີ້ ບໍ່ພໍໃຈຜູ້ນັ້ນ ຄິດບຽດບຽນຜູ້ນີ້ ຄິດບຽດບຽນຜູ້ນັ້ນ ຜູກໂກດພະຍາບາດມາດຮ້າຍກໍເກີດຂຶ້ນໄດ້ຢູ່. ຕອນມີສະຕິມັນກໍດີໄປ, ແຕ່ວ່າສະຕິມື້ໜຶ່ງມັນມີບໍ່ຮອດ 10 ນາທີຕິບໍ ພວກເຮົານີ້? ຂະໜາດມານັ່ງຟັງເທດກໍຍັງບໍ່ມີສະຕິບາງເທື່ອເນາະ, ຟຸ້ງສ້ານໄປເລື່ອງນີ້ເລື່ອງນັ້ນຢູ່ແລ້ວ. ປານໃດອາຈານຊິເຊົານີ້ ຫິວເຂົ້າແລ້ວບໍ່ຮູ້ບໍ ພຸ້ນນະ ຜູ້ລາງຄົນນະ. ເອົາສະຕິມາແຕ່ໃສນີ້ນະ ແມ່ນບໍ່? ໂອ້ຍ ອາຈານກໍໄດ້ ເທດແຕ່ລະມື້ກໍເທດດົນໆ ເພິ່ນວ່າ. ສະຕິມາບໍ່ນີ້ລັນ? ບໍ່ມາ. ເປັນບຸນຫຼືເປັນບາບ? ເອົ້າ ສະແດງວ່າຟັງທຳນີ້ເປັນບາບຕົວນີ້ ບໍ່ເປັນບຸນຕົວນີ້. ຫື? ຟັງທຳນີ້ເປັນບາບເນາະ, ຄວນຈະເປັນບຸນແມ່ນບໍ່? ສະຕິບໍ່ມາກໍເປັນແບບນີ້. ຕອນສະຕິບໍ່ມາກໍຜູກໂກດແລະ ໂກດເຄືອງແລະ ພະຍາບາດມາດຮ້າຍແລະເກີດຂຶ້ນ. ສະນັ້ນ ພະພຸດທະເຈົ້າບອກວ່າແຄ່ມີສະຕິບໍ່ພົ້ນຈາກເວນໄດ້ ຈົນກວ່າຈະບັນລຸເຖິງຄວາມເປັນອະລະຫັນ. ຄັນອະລະຫັນຕະມັກ ອະລະຫັນຕະຜົນຍັງບໍ່ເກີດຂຶ້ນຕາບໃດ ຍັງບໍ່ພົ້ນຈາກເວນ. ເພິ່ນກໍເລີຍກ່າວຄາຖາຕໍ່ໄປວ່າ ຍັດສະສັບພະມະໂຫຣັດຕິງ ອະຫິງສາຈະລະໂຕມະໂນ ເມດຕັງ ໂສ ສັບພະພູເຕສຸ ເວຣັນຕັດສະ ນະເກນະຈິ. ສ່ວນໃຈຂອງຜູ້ໃດຍິນດີໃນຄວາມບໍ່ບຽດບຽນຕະຫຼອດເວັນ ແລະ ຄືນ, ມີສ່ວນແຫ່ງເມດຕາແຜ່ໄປໃນສັດທຸກໝູ່ເຫຼົ່າ, ບຸກຄົນນີ້ຍ່ອມບໍ່ມີເວນກັບໃຜໆເລີຍ. ຄັນໃຈເຈົ້າຍິນດີໃນການບໍ່ບຽດບຽນ, ບໍ່ຕ້ອງການໃຫ້ຜູ້ນີ້ທຸກ, ບໍ່ຕ້ອງການໃຫ້ຜູ້ນີ້ຈິບຫາຍວອດວາຍ, ບໍ່ຕ້ອງການໃຫ້ຜູ້ນັ້ນໄດ້ຮັບຄວາມເສື່ອມຄວາມພິນາດ, ບໍ່ຍິນດີ, ມີແຕ່ກະລຸນາຢາກໃຫ້ເຂົາພົ້ນຈາກຄວາມທຸກ ຫາກເຂົາມີທຸກຢູ່. ນີ້ເອີ້ນວ່າ ລະໂຕມະໂນ ໃຈຍິນດີ ອະຫິງສາຍະ ໃນຄວາມບໍ່ບຽດບຽນ. ກະລຸນານັ້ນແຫຼະເອີ້ນວ່າຄວາມບໍ່ບຽດບຽນ. ເມດຕັງ ໂສ ສັບພະພູເຕສຸ ມີເມດຕາ ຄືມີຄວາມປາດຖະໜາດີ, ຢາກໃຫ້ແຕ່ເຂົາໄດ້ປະໂຫຍດ, ຢາກໃຫ້ແຕ່ເຂົາມີຄວາມສຸກຢູ່. ຄັນໃຈຂອງເຈົ້າເປັນແບບນີ້ຢູ່ຕະຫຼອດເວັນ ແລະ ຄືນ, ເວຣັນຕັດສະ ນະເກນະຈິ ເວນຍ່ອມບໍ່ມີແກ່ເຈົ້າ, ບໍ່ວ່າເວລາໃດກໍຕາມ ຫຼື ເຈົ້າຈະບໍ່ມີເວນແກ່ໃຜ, ບໍ່ວ່າເວລາໃດກໍຕາມ. ໄອ້ເຮົານີ້ຢ້ານແຕ່ຄົນເວນພວກເຮົານີ້ນະເນາະ, ເຮົາບໍ່ຢ້ານກຳເວນດຽວນີ້, ເຮົາບໍ່ຢ້ານກຳເວນ. ເຮົາລະຢ້ານແຕ່ຜູ້ນັ້ນມາຄິດບໍ່ດີກັບເຮົາ, ມາພະຍາບາດບຽດບຽນນະ, ແຕ່ເຮົາບໍ່ຢ້ານກິເລດສະເວນ ອັນເປັນເຫດໃຫ້ສ້າງກຳທີ່ເກີດຂຶ້ນໃນໃຈຂອງພວກເຮົາ. ຄວາມຊົ່ວທີ່ມັນເກີດຂຶ້ນໃນໃຈຂອງເຈົ້ານັ້ນ ເອີ້ນວ່າກຳເວນ. ຄົນເວນນີ້ມັນຍັງຍົກໂທດໃຫ້ເຈົ້າໄດ້ ແລະ ບໍ່ຈອງລ້າງຈອງຜານເຈົ້າ, ແຕ່ກຳທີ່ເຈົ້າເຮັດໄວ້, ກຳຊົ່ວທີ່ເຈົ້າເຮັດໄວ້ ດ້ວຍກາຍ, ດ້ວຍວາຈາ, ດ້ວຍໃຈນີ້ນະ, ມັນບໍ່ເຄີຍອະໂຫສິກຳໃຫ້ເຈົ້າກັນແລະກັນ. ມັນໄດ້ໂອກາດຍາມໃດ ມັນປະຫານເຈົ້າແນ່ນອນ, ມັນນຳຄວາມທຸກເຂົ້າໄປໃຫ້ເຈົ້າແນ່ນອນ. ເອົາ ສົມມຸດເຈົ້າຮ້າຍພໍ່ຮ້າຍແມ່, ດຸດ່າວ່າຮ້າຍຜູ້ນີ້ຜູ້ນັ້ນ, ທຸບຕີກັ່ນແກ້ງລັງແກເຂົາເປັນຕົ້ນ, ລັກຂະໂມຍສິ່ງໃດສິ່ງໜຶ່ງຂອງໃຜກໍຕາມ, ເຈົ້າລະຄຶດໄດ້ໄປຂໍໂທດ, ຂໍໂທດເດີ, ຍົກໂທດໃຫ້ຂ້ອຍແດ່. ເອົາແຫຼະ ຜູ້ນັ້ນນະ ເຂົາອາດຈະຍົກໂທດໃຫ້ເຈົ້າໄດ້ ໃນຖານະທີ່ເຂົາເປັນບັນດິດ, ເຂົາມີວິຈາລະນະຍານ, ແມ່ນບໍ່? ແຕ່ວ່າກຳຊົ່ວທີ່ເຈົ້າເຮັດນີ້ນະ ມັນບໍ່ເຄີຍລະເວັ້ນເຈົ້າ, ແມ້ແຕ່ເຈົ້າຈະເປັນພະພຸດທະເຈົ້າແລ້ວກໍຕາມ, ກຳຊົ່ວມັນກໍບໍ່ເວັ້ນເດ້.